ພົບມາພໍ້ກັນມື້ນີ້ ບັນຍາກາດຄ່ອຍຄຶ້ມເດີພີ່ນ້ອງເດີເນາະ ຄຶ້ມໆ ຄຶ້ມຟ້າຄຶ້ມຝົນພີ່ນ້ອງເອີຍເນາະ. ກະເປີດມາກະທາງຊ່າງເພິ່ນກະກຳລັງເທຄານພີ່ນ້ອງເອີຍເນາະ. ກະກ່ອນອື່ນນັ້ນກະຝາກພໍ່ແມ່ພີ່ນ້ອງຕິດຕາມຊ່ອງບ່າວນິວແດ່ເດີພີ່ນ້ອງ ບ່າວນິວ Channel ເນາະພີ່ນ້ອງເນາະ ແລະກະແຟນເພຈບ່າວນິວລູກຊາຍຫຼ້າເນາະພີ່ນ້ອງເນາະ. ລວມຂອງເຮືອນຊານນ້ອງນ້ອຍເນາະພີ່ນ້ອງເນາະ ເປັນຊົງແບບໂມເດີນນະພີ່ນ້ອງເອີຍເນາະ. ມາເບິ່ງບັນຍາກາດເຮືອນ ຫຼືວ່າມຸມຂອງເຮືອນນ້ອງນ້ອຍເນາະພີ່ນ້ອງເນາະ ປະມານນີ້ ນີ້ແຫຼະ ຊົງກະງາມໆ ພີ່ນ້ອງເອີຍ ພີ່ນ້ອງເດີ. ອັນນີ້ແມ່ນຕົວເຮືອນນະພີ່ນ້ອງເນາະ ຕົວເຮືອນຂອງນ້ອງນ້ອຍເຮົານີ້ແຫຼະ ຕົວເຮືອນ. ອັນນີ້ຊິເປັນຫ້ອງນ້ຳເດີພີ່ນ້ອງເດີ ຄິດພາບເອົາ ອັນນີ້ຊິເປັນຫ້ອງນ້ຳ ແຕ່ວ່າງົບຫ້ອງນ້ຳທັນໄດ້ມີນະພີ່ນ້ອງເນາະ. ເປັນຫ້ອງນ້ຳປຶບໆ ມານີ້ພີ່ນ້ອງເອີຍ ຊິບອກແຈ້ງຫຼາຍຄູ່ຫຼາຍຄົນເນາະພີ່ນ້ອງເນາະ ເລື່ອງຊ່າງເນາະພີ່ນ້ອງເນາະ. ຊ່າງນີ້ກະເປັນພໍ່ບ່າວນິວເອງເນາະພີ່ນ້ອງເນາະ ເພິ່ນມາເຮັດຊ່ວຍພີ່ນ້ອງເອີຍເນາະ ຕ່າງຊ່ວຍເຫຼືອກັນ. ສະບາຍດີເດີພໍ່ເດີ. ໂດຍ ຄານສຸດທ້າຍແມ່ນບໍ່ນີ້? ຄານສຸດທ້າຍແລ້ວ ຄານສຸດທ້າຍໃກ້ຊິສຳເລັດແລ້ວພີ່ນ້ອງເອີຍເນາະ. ຍັງບໍ່ເມືອບໍ່? ໄດ້ຍິນວ່າເທຄານແລ້ວວ່າຊິເມືອພັກຜ່ອນວ່າ. ໂອ້ຍ ບໍ່ແມ່ນ ຍັງດອກ. ບໍ່ ບໍ່. ພຸ້ນແຫຼະ ຍັງບໍ່ໄດ້ເນາະ. ເບິ່ງມັນເປັນ ກິນຢາໄປເບິ່ງກັນ ຄະແນນ. ພີ່ນ້ອງເອີຍ ໂຕ ເປີດບັນຍາກາດເຮືອນຊານນ້ອງນ້ອຍເດີພີ່ນ້ອງເດີ ເປີດຄລິບເປີດພາບມາພີ່ນ້ອງເອີຍ. ພີ່ນ້ອງເອີຍ ກາບທັກທາຍສະບາຍດີເດີພີ່ນ້ອງ ທັກທາຍສະບາຍດີໃນຄລິບ ຫຼືວ່າໃນຊ່ອງ YouTube ບ່າວນິວ Channel ນະພີ່ນ້ອງເນາະ. ບໍ່ໄດ້ລົງມານານແລ້ວພີ່ນ້ອງເອີຍເນາະ ມາພົບມາພໍ້ກັນບັດນີ້ກະຖືວ່າຊ່ອງນີ້ກະຊິເປັນຊ່ອງສຳຮອງບ່າວນິວນະ ເບິ່ງນີ້ເນາະພີ່ນ້ອງເນາະ. ເພາະວ່າຊ່ອງນີ້ນະ ບ່າວນິວບໍ່ໄດ້ລົງຄລິບມາເກືອບປີເນາະພີ່ນ້ອງເນາະ 7 ເດືອນບໍ່ໄດ້ລົງຄລິບມາ ກະມາລົງຄລິບມື້ວານນີ້ກະລອງລົງໄປຊື່ໆເນາະພີ່ນ້ອງເນາະ. ແຕ່ວ່າທາງຊ່ອງເພິ່ນກະດັນໃຫ້ຈົບເຈື່ອເນາະພີ່ນ້ອງເນາະ ກະຍອດວິວກະຂຶ້ນສູງຢູ່ສາມສີ່ພັນເນາະພີ່ນ້ອງເນາະ. ກະໃນຂັ້ນທີ່ບ່າວນິວພໍໃຈເນາະພີ່ນ້ອງເນາະ ກະເລີຍວ່າຊິລອງມາລົງຄລິບເພິ່ນອີກ ລອງເບິ່ງເນາະພີ່ນ້ອງເນາະ ວ່າເພິ່ນຊິດັນໃຫ້ບໍ່ເນາະພີ່ນ້ອງເນາະ ເພິ່ນຍອດວິວຊິຂຶ້ນບໍ່ຫັ້ນນະ. ເພາະວ່າຊ່ວງແຕ່ກີ້ຫາບ່າວນິວລົງລາວໃຕ້ນະ ຊ່ອງນີ້ນະວິວບໍ່ຂຶ້ນພີ່ນ້ອງເອີຍເນາະ ກະເລີຍປະໂຈະມາເຫິງເຕີບ ແລ້ວມາລົງບັດນີ້ກະຂຶ້ນຈົບເຈື່ອເນາະພີ່ນ້ອງເນາະ. ກະພີ່ນ້ອງເອີຍ ມາເປີດຄລິບເປີດພາບມາເນາະພີ່ນ້ອງເນາະ ກະຢູ່ເຮືອນຢູ່ຊານນ້ອງນ້ອຍເດີພີ່ນ້ອງເດີ. ກ່ອນອື່ນນັ້ນກະຂໍກາບທັກທາຍສະບາຍດີເດີພີ່ນ້ອງ ທັກທາຍສະບາຍດີຢູ່ເຮືອນຢູ່ຊານນ້ອງນ້ອຍເຊັ່ນເກົ່າເຊັ່ນເຄີຍພີ່ນ້ອງເອີຍເນາະ. ມາພົບມາພໍ້ກັນມື້ນີ້ ບັນຍາກາດຄ່ອຍຄຶ້ມເດີພີ່ນ້ອງເດີເນາະ ຄຶ້ມໆ ຄຶ້ມຟ້າຄຶ້ມຝົນພີ່ນ້ອງເອີຍເນາະ. ກະເປີດມາກະທາງຊ່າງເພິ່ນກະກຳລັງເທຄານພີ່ນ້ອງເອີຍເນາະ. ກະກ່ອນອື່ນນັ້ນກະຝາກພໍ່ແມ່ພີ່ນ້ອງຕິດຕາມຊ່ອງບ່າວນິວແດ່ເດີພີ່ນ້ອງ ບ່າວນິວ Channel ເນາະພີ່ນ້ອງເນາະ ແລະກະແຟນເພຈບ່າວນິວລູກຊາຍຫຼ້າເນາະພີ່ນ້ອງເນາະ ບ່າວນິວລູກຊາຍຫຼ້າ ເອີຍ ບ່າວນິວສາຍອີ່ຫຍັງ ດຽວແລ້ວບ່າວນິວຂຶ້ນໃຫ້ເບິ່ງພີ່ນ້ອງເອີຍເນາະ ລືມລະ ລືມຊື່ເພຈຕົວເອງລະພີ່ນ້ອງເອີຍເນາະ. ພີ່ນ້ອງເອີຍ ຈັ່ງໃດກະເຂົ້າໄປເບິ່ງໄປຊົມນຳກັນເນາະພີ່ນ້ອງເນາະ ເລື່ອງເຮືອນຊານນ້ອງນ້ອຍພີ່ນ້ອງເອີຍ. ໄປພີ່ນ້ອງເອີຍ ປາດໂທ້ພີ່ນ້ອງເອີຍ. 10 ໂມງ 11 ໂມງນະ ເຈົ້າຂຶ້ນກິນເຂົ້າແລ້ວໃຫ້ເຈົ້າມາ ບໍ່ແມ່ນວ່າໃຫ້ເຈົ້າມານັ່ງຖ້າໄດ໋. ລວມ ລວມ ດຽວ ນີ້ ໂດຍລວມຂອງເຮືອນຊານນ້ອງນ້ອຍເນາະພີ່ນ້ອງເນາະ ເປັນຊົງແບບໂມເດີນນະພີ່ນ້ອງເອີຍເນາະ. ມາເບິ່ງບັນຍາກາດເຮືອນ ຫຼືວ່າມຸມຂອງເຮືອນນ້ອງນ້ອຍເນາະພີ່ນ້ອງເນາະ ປະມານນີ້ ນີ້ແຫຼະ ຊົງກະງາມໆ ພີ່ນ້ອງເອີຍ. ເບິ່ງ ບັດນີ້ຊິພາຍ່າງອ້ອມເບິ່ງເດີພີ່ນ້ອງເດີ. ມື້ນີ້ກໍເດີນທາງມາກັບບ່າວຕ້າສອງຄົນ ກັບສາມີສາມຄົນພີ່ນ້ອງເອີຍ. ພີ່ນ້ອງເອີຍ ໂອ້ຍ ຕົວວ່າແມ່ເພິ່ນມາອຸດມື້ນັ້ນໄດ໋ນີ້. ຕະ ງາມຫຼາຍ ງາມຫຼາຍ ພີ່ນ້ອງເອີຍ. ຍ່າງເຂົ້າໄປເບິ່ງກ່ອນ ພີ່ນ້ອງເອີຍ ເປັນຈັ່ງໃດ ເຮືອນຊານນ້ອງນ້ອຍເນາະ ພີ່ນ້ອງເນາະ. ເບິ່ງ ບາດນີ້ຊິຂຽນແບບໃຫ້ພີ່ນ້ອງເບິ່ງເດີ ພີ່ນ້ອງເດີ. ອັນນີ້ແມ່ນຕົວເຮືອນນະ ພີ່ນ້ອງເນາະ ຕົວເຮືອນຂອງນ້ອງນ້ອຍເຮົານີ້ແຫຼະ. ຕົວເຮືອນ ອັນນີ້ຊິເປັນຫ້ອງນ້ຳເດີ ພີ່ນ້ອງເດີ ຄິດພາບເອົາ. ອັນນີ້ຊິເປັນຫ້ອງນ້ຳ ແຕ່ວ່າງົບຫ້ອງນ້ຳທັນໄດ້ມີນະ ພີ່ນ້ອງເນາະ. ເປັນຫ້ອງນ້ຳປຶບໆ ມານີ້ ພີ່ນ້ອງເອີຍ. ຊິບອກ ແຈ້ງຫຼາຍຄູ່ຫຼາຍຄົນເນາະ ພີ່ນ້ອງເນາະ ເລື່ອງຊ່າງເນາະ ພີ່ນ້ອງເນາະ. ຊ່າງນີ້ກໍເປັນພໍ່ບ່າວນິວເອງເນາະ ພີ່ນ້ອງເນາະ. ເພິ່ນມາເຮັດຊ່ວຍ ພີ່ນ້ອງເອີຍເນາະ ຕ່າງຊ່ວຍເຫຼືອກັນ. ກະຢ້ານ FC ໃໝ່ຍັງບໍ່ທັນຮູ້ເນາະ ເພາະວ່າອັນນີ້ກະບໍ່ເຄີຍລົງຊ່ອງ ບໍ່ເຄີຍລົງນ້ອງນ້ອຍຈັກເທື່ອ ພີ່ນ້ອງເອີຍເນາະ. ດຽວຊິແຈ້ງ FC ໃໝ່ເນາະ ພີ່ນ້ອງເນາະ ຢ້ານວ່າ FC ຍັງບໍ່ທັນຮູ້ທັນເຫັນເນາະ ພີ່ນ້ອງເນາະ. ກະນີ້ແຫຼະ ພີ່ນ້ອງເອີຍເນາະ ເຮືອນຊານນ້ອງນ້ອຍເດີ ຢູ່ບ້ານນາແພກ ພີ່ນ້ອງເອີຍ. ກະຝົນຫຍິບອີກແລ້ວ ຫຍັບໆໆໆ ແລ້ວນີ້ ພີ່ນ້ອງເອີຍ. ຝົນຕົກອີກແລ້ວ ຫຍິບອີກແລ້ວ ພີ່ນ້ອງເອີຍ. ໄປໆ ຍ່າງມາເບິ່ງມຸມໃກ້ກ່ອນ. ນີ້ຫ້ອງນ້ຳ ພີ່ນ້ອງເອີຍ ມີແຊັງແລ້ວ ແຕ່ວ່າຍັງບໍ່ທັນມີງົບເຮັດໂຄງມັນ ເຮັດເຮືອນມັນເນາະ ພີ່ນ້ອງເນາະ. ເຮົານີ້ຮ້າຍ ເຈົ້ານະຮ້າຍເຮົາ. ເຮົາຊິໃຫ້ ໃຫ້ກໍໃຫ້ແຫຼະ ໃຫ້ນີ້ແມ່ ໃຫ້ນະ ໃຫ້ ໃຫ້ຢາກເຫັນໃຫ້ນີ້ ໃຫ້ນ້ຳເລີຍ. ສະບາຍດີເດີ. ໂອ້ ໂດຍ ບໍ່ຕາ ສະບາຍດີ. ຝາກ ດຽວຝາກຊ່ອງໜຶ່ງກວ່າ ຝາກຊ່ອງກ່ອນ. ຄືນແລ້ວບໍ່? ເອີ ຄືນແລ້ວ. ພີ່ນ້ອງເອີຍ ກະ ໂດຍ ຝາກແດ່ເດີ ຊ່ອງບ່າວນິວ Channel ພີ່ນ້ອງເອີຍເນາະ. ກະຝາກຕິດຕາມແດ່ເດີ ພີ່ນ້ອງເອີຍ. ໂດຍ ກຳລັງຖ່າຍຄລິບລົງນີ້ແຫຼະ ສອງຄລິບນີ້ແຫຼະ ໂດຍ ພີ່ນ້ອງເອີຍ. ເອີ ເນາະ ດັນແຫຼະ ດັນກ່ອນບາດນີ້ ມາດັນຊ່ອຍກັນແຫຼະ. ນີ້ ໃຫ້ມັນລ່ຳມັນລວຍ ມີເຮືອນຄືໂຕນີ້. ໄປ ໄປລ້າງມືກ່ອນ ໄປລ້າງມື ໄປ ໄປ ໄປລ້າງມືໄປ. ລ້າງມືກ່ອນ ລ້າງມືກ່ອນ. ໄປ ໄປ. ສາມມື້. ເອີ ເອົາ ພາກັນເຮັດ ພາກັນເຮັດ. ຕໍ່ ພີ່ນ້ອງເນາະ ມາເບິ່ງຊ່າງເພິ່ນ ນີ້ ພະຍາຍາມລົງຄລິບຢູ່ ເຫັນບໍ່ພີ່ນ້ອງນີ້ ສາເຫດທີ່ວ່າ ສະບາຍດີເດີພໍ່ເດີ. ໂດຍ ຄານສຸດທ້າຍແມ່ນບໍ່ນີ້? ຄານສຸດທ້າຍແລ້ວ ຄານສຸດທ້າຍ ໃກ້ຊິສຳເລັດແລ້ວພີ່ນ້ອງເອີຍເນາະ. ມື້ອື່ນນີ້ຕັ້ງວົງກົບເນາະ ມື້ອື່ນເນາະ. ບັດວົງຢືນເດ້ ສາວບໍ່ໄດ້ຕັ້ງບໍ່? ຕັ້ງຄືກັນ ຕັ້ງມ້າງອອກ ເອົາໃສ່ໄມ້ໂຕນີ້ເປັນ ອໍ ເອີໆໆ ມັນຄາໄມ້ນີ້ນະ ຕູດອອກອີກ ໄດ້ບໍ່? ເອີ ຄັກປານຫຍັງ. ໂອ້ ເກັ່ງທີ່ສຸດໃນໂລກເລີຍເມຍຂ້ອຍ. ໂອ້ ເກັ່ງທີ່ສຸດໃນໂລກບໍ່? ເກັ່ງທີ່ສຸດໃນໂລກເລີຍ. ໂອ້ ຄັກໆໆໆ ໂອ້ ແບບນີ້ແຫຼະຜົວມັກ. ໂອ້ ຄັກໆ ເອີ ຜົວມັກເລີຍນີ້. ໂອ້ ເກັ່ງຫຼາຍ ເກັ່ງຫຼາຍ. ເມຍແກ້ວເມຍທິບບໍ່? ເອີ ບໍ່ໄດ້ຍ້ອງເມຍໂດນ. ເຂົ້າຢູ່ບໍ່ພໍ່ ໃສ່ສາກເຈົ້ານະ? ເຂົ້າຢູ່ແມ່ນບໍ່? ເອີ ແນວມັນແຫຼະ ໂຕນີ້ມັນດິບເດ້. ເດ້ ໄດ້ສອງໜ່ວຍພຸ້ນ ຊ່ຳຊິສັກບາດນີ້ນະ. ບໍ່ພ້ອມເດ້ ນີ້ ຕຳ ຕຳ ໄດ້ຢູ່ດອກ ສາມມື້ສອງໜ່ວຍນີ້. ໂອ້ຍ ລືມເອົາຫົວ ໃຊ້ຊ່າງອັນນັ້ນຍັງບໍ່ມີໂທລະສັບບໍ່ພໍ່? ບໍ່ມີໂທລະສັບບໍ່ລາວນະ? ຍັງບໍ່ໄດ້ຊື້ ໃຊ້ເບີໄທ ບໍ່ຊື້ຊິມ. ອໍ ຍັງບໍ່ໄດ້ໃຊ້ຊິມ. ຫາກະມາແຕ່ພຸ້ນເດ້. ເຊື່ອມໄວຟາຍກັບພໍ່ເຮົາເດ້. ເອີ ຍັງຊິນັ້ນແຫຼະ ຍັງວ່າເຊື່ອມ. ມີຢູ່ບໍ່ໂທລະສັບນະ? ມີແຫຼະນີ້. ຍັງບໍ່ໄດ້ໃຊ້ຊິມລາວ ອັນ ຫາກມາແຕ່ກຸງເທບ ໃຊ້ຊິມໄທ ຍັງບໍ່ໄດ້. ເອີ ມາກໍເລີຍ ເຈົ້າກໍເຊື່ອມໄວຟາຍກັບພໍ່ເຮົາເດ້ ມັນຈຶ່ງໄດ້ຫຼິ້ນ. ໄດ້ຫຼິ້ນຢູ່ບໍ່ແລະ? ກໍບໍ່ໄດ້ຫຼິ້ນແຫຼະ ຍັງໄປເຊື່ອມ ວ່າຊິເຊື່ອມ ເຊື່ອມໃຫ້ແອດຢູ່. ເຊື່ອມບໍ່ເປັນບໍ່? ເຊື່ອມບໍ່ເປັນ. ເອົາມາ ເຮົາຊິເຊື່ອມໃຫ້ມາ. ເຊື່ອມເນັດບໍ່ໄດ້. ກິນປາໝຶກບໍ່? ພີ່ນ້ອງເນາະ ເປັນກຳລັງໃຈໃຫ້ຊ່າງເພິ່ນເດີ. ໂອ້ຍ ສາວເມືອເລີຍ ສາວເມືອແລ້ວ ຜູ້ສາວ ຈຳເປັນຜູ້ບ່າວນະ. ບ່າວໂສດບໍ່ເຈົ້າ? ໂສດແລ້ວ. ເອີ ບໍ່ເຄີຍມີເມຍຈັກເທື່ອ. ໂສດລູກຕິດບໍ່? ບໍ່ໃຫ້ແລ້ວ ເອີ ເຈັບຕາ. ເປັນຕາແຊບອີ່ຫຼີນີ້. ໂອ້ ຢາກກິນເດ້ເນາະ ກິນໄດ້ເດ້ ຊິກິນຄັກໆໂລດ. ບໍ່ໄດ້ ມັນແພ້. ບັດເອື້ອຍຕຳນີ້ຕ້ອງແຍກບໍ່ລະ? ບໍ່ແຍກກໍໄດ້. ຕຳໃສ່ກັນ ແຕ່ວ່າບໍ່ກິນໂຕມັນ. ເອີ ເອົາແບບນີ້ກໍໄດ້ບໍ່? ໄດ້ຢູ່. ກຳລັງຕອນກິນນ້ຳບໍ່? ເອີ ບໍ່ແມ່ນຊິສົດເນາະ ຕຳ. ບໍ່ ເຮົາຄິດຢາກຢູ່ ແຕ່ບໍ່ສະອອນນະເອື້ອຍ ວ່າງ່າຍ. ແນວຕົວເອງກິນບໍ່ໄດ້ ເຮົາກິນຢູ່ວຽງ ເຮົາເຂົ້າໂຮງໝໍ. ເຮົາກິນຢູ່ວຽງໂຕບັກໃຫຍ່ນີ້ ເຂົ້າໂຮງໝໍເສີຍ. ກິນຂອງແຊບ. ຫາກບາງເທື່ອກໍຢາກ ຄິດຢາກຫຍ້ຳໃສ່ຢູ່ ຫຍ້ຳແລ້ວກໍແພ້ ຍາກພີສັງ. ພໍດຳໂຕສອງໂຕ. ໂຕດຽວກໍແພ້. ຝົນຫຍິບອີກແລ້ວ. ມື້ນີ້ຊິເມືອບໍ່ໝົດເຈົ້າ ຫຼືວ່າແນວໃດ? ອັນໃດ? ຍັງບໍ່ເມືອບໍ່? ໄດ້ຍິນວ່າເທຄານແລ້ວວ່າຊິເມືອພັກຜ່ອນວ່າ. ໂອ້ຍ ບໍ່ແມ່ນ ຍັງດອກ. ບໍ່ ບໍ່. ເອີ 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 ພຸ້ນແລ້ວ ຍັງບໍ່ໄດ້ເນາະ. ເບິ່ງມັນເປັນ ກິນຢາໄປເບິ່ງກັນ. ຄະແນນໄຂ້ເຊົາແລ້ວກໍຊິບໍ່ພັກເນາະ. ເອີ ບໍ່ນັ້ນ ບໍ່ນັ້ນ ເມື່ອອ່ອນເມື່ອກິນກົວກັນ. ໂດຍ. ສູ້ໆ ໜ້ອຍກໍແລ້ວ ອົດທົນເອົາ. ນີ້ບໍ່ເອີຍ ນີ້ຄືນີ້ບໍ່ຈົດໄວ້ນະ. ຮະ? ຄວາມຝັນເລີກແລ້ວນະ. ເອົາແຫຼະ ສາມໂຕຄັກແນ່. ເອົາໂລດເດ້ພີ່ນ້ອງ ສາມໂຕນີ້. ໂອ້ຍ ຊື່ກໍຈັກຊິວ່າຈັກຫ້ອງພີ່ນ້ອງເອີຍ. 325 ອັນນີ້ກໍ 33. ປູນນີ້ເພິ່ນເອົາມາໃໝ່ເດ້ເນາະ. ອັນນີ້ຂອງລາວ ເອົາມາແຕ່ຖຽງລາວ ມາແຕ່ນາລາວບໍ່? ເອີ ຂອງເພິ່ນເຮົາຊື້ມາອັນເທຄານແຫຼະ ມັນເຫຼືອ. ຫົກສອບ. ດຶງເລີຍບາດນີ້ ຫົວມັນບາດນີ້. ເອີເນາະ ຫົວມັນທອດຈັກວ່າແຊບຈັກ ຫາກິນບໍ່ໄດ້ເລີຍ. ເຍີ້ມເລີຍ. ທອດກັບໄຟນຳນ້ຳມັນໝົດບໍ່ໄດ້. ບໍ່. ພີ່ນ້ອງເນາະ ພຸ້ນລະ ຖ້າຊົມໃນຄລິບຕໍ່ໄປ ຄລິບກິນ ຄລິບນີ້ມັນຍາວແລ້ວກໍມື້ນີ້. ເອີ ຄືກັນ. ເອົາເຮັດນ້ອຍໆ ຫາແນວມາໃສ່ນຳເອື້ອຍເພິ່ນແດ່ນີ້ ລວກປາໝຶກແລ້ວນີ້. ຊ່າງຕາແຕ່ລົງຄລິບກໍເພື່ອຊິໄດ້ ໃຊ້ເວລານຳຕົວນີ້. ໂອ້ຍ ດົນໆຄືທຳ. ຄລິບນີ້ຊິບໍ່ຕັດຊັອດບາດນີ້. ອັນນີ້ ຊິວາງນັ້ນແຫຼະ ໄປເລີຍ. ເຈົ້າໃສ່ຕົວນີ້. ເອີ ຈະດຶງຂຶ້ນເທິງບໍ່? ມັນງ່າຍ. ຕຳໝາກກັບໝາກຫຸ່ງເດ້ ແລ້ວມາຖອກເອົາກັບອັນນີ້ຢູ່ນອກກໍໄດ້. ເອີ ເອົາກໍໄດ້ດອກ. ໄປຖອກຕຳໝາກຫຸ່ງກໍຢ້ານ. ນ້ອຍ ໄປເອົາຄົກມາໄວ້ ມາໃສ່ກັນຢູ່ນີ້ໂລດ ບໍ່ຕ້ອງໄປທາງອື່ນ. ໄປທາງອື່ນມັນຫົກຊ່າງເພິ່ນ. ຢູ່ເໝາະໆແມະໆໃຫ້ເປັນທີ່ເດີ. ຢູ່ເປັນທີ່ເປັນທາງ. ອໍ ສາກະຄືແທ້ເຮີ້ຍນີ້. ມັກບໍ່ນ້ອຍ ໃຫຍ່ໆຍາວໆ? ໂອ້ ຄຳບໍ່ມັກກະຊິເຮັດແບບນີ້ບໍ່? ເອີ ກະຊາມເພິ່ນໄປໃສ່ຖ້ວຍ ດຽວກະຊາມໄປໃສ່. ມານັ່ງພີ້ເບື້ອງພີ້. ໄປແລ້ວເຈົ້າລ້າງເອົາກະຊາມຫັ້ນລະມາສະລາວ. ໃຊ່ ມັນເປັນຈັ່ງໃດເດນີ້? ມັນເປັນກະຕູດອັນນີ້. ເອົ້າ ກໍໄປລ້າງແຫຼະ. ບໍ່ ມັນກະຕູດມັນແບບ ເອີ ເອົາມາຊະ ເອົາມາປະ. ໂອ້ ແຮງເວົ້າບໍ່ໄດ້ເດ້ ເພິ່ນແຮງຖືສາກໃຫຍ່ຊ້ຳ. ຢ້ານແລ້ວຕິນິວ ຢ້ານແລ້ວ. ນັ່ງລົງໜ້ອຍ ນັ່ງລົງ. ລ້າງກະຊາມກ່ອນລະ ມັນບໍ່ມີບ່ອນສະລາວເດ້. ໄປລ້າງກະຊາມມາໃສ່. ສະລາວໃສ່ກະຊາມ. ເອີ ມາຢິກຫຍັງບາດນີ້? ນອກນ້ຳແຂງນີ້ຄືຊິຄັກ. ຊິເຕະເພິ່ນອອກຈາກບ້ານແລ້ວຈັກໜ້ອຍ. ແນ່ລະ ບໍ່ໄດ້ ຢູ່ເບິດມື້ວານນີ້ຕິ. ບໍ່ໄດ້ຢູ່ເບິດມື້ວານນີ້. ເອີຍ ເຕະເຂົາ ມັນຍັງບໍ່ຢາກອອກມາຫາໝູ່ ນ້ອງພາຍໜ້ອຍ. ເພິ່ນອອກມາຫາ ເພິ່ນວ່າໄລ່ຍຸກແລ້ວແກບ ນີ້ແຫຼະ ກອບໆ ແຊ່ນ້ຳເຢັນແລ້ວກອບເລີຍ. ຈຸ້ມໃສ່ນ້ຳເຢັນແລ້ວກອບ. ນີ້ນ້ຳກິນຢູ່ລົດມາແດ່. ຍົກກິນນ້ຳໄດ້ຕິເນາະ. ໄດ້ແລ້ວ. ໂອ້ຍ ເອົາຊິເອົາຫຍັງກະເດກະດອກ. ເບິ່ງ ເຮົາຊິຊີມເບິ່ງ. ໂອ້ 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 ມັນຕວດຢູ່. ອ່ອນ. ມັນອ່ອນເນາະ. ນຸ້ມ. ມັນບໍ່ແມ່ນໝູກອບອັນນັ້ນເດ້. ໄດ້ແລ້ວ ມີຕູ້ເຢັນ ເບິ່ງມາສົ່ງລາວ. ເບິ່ງ ມາຈ່າຍຄ່າເຫຼັກຕະປູກ່ອນພີ່ນ້ອງເອີຍ. ພໍ່ ຈະຊື້ເຫຼັກຕະປູເທົ່າໃດ? ລວມໝົດ 90 ພັນ. 90 ພັນ. ວານລືມຊື້ ເອົາແສນໜຶ່ງເລີຍກໍໄດ້. ບໍ່ໄດ້ຊື້ເອັມຮ້ອຍມາ. ກິນອີ່ບໍ່ ເອັມຮ້ອຍກໍຊື້ວານ. ກິນຢູ່. ກິນລະ. ແທນຄ່າເຫຼັກຕະປູເພິ່ນພີ່ນ້ອງເອີຍເນາະ. ແຊ່ນ້ຳແຂງເພິ່ນເນາະ ແຊ່ມັນເປັນກອບ. ໂອ້ ກອບເລີຍແຫຼະ. ເປີດເພງແລ້ວພີ່ນ້ອງເອີຍ ຈຸກກູຈຸກກູແຫຼະ ເພງເພິ່ນ. ຄົນມັກນົກເຂົາເດ້ເນາະ. ຟັງເພງ ຟັງສຽງນົກເຂົາໄດ້. ໂອ້ ຜົມບໍ່ໄວ້ໃຈເລີຍ. ຜູ້ອ້າຍໄປອັນນັ້ນຜູ້ ຮະ? ບໍ່ ເວົ້າກັບແມ່ຕາ. ຝົນຫຍິບແລ້ວນ້ອຍ ຝົນຫຍິບແລ້ວ ຝົນຫຍິບແລ້ວ. ງາມບໍ່ດອກໄມ້ເຮົາ? ງາມໆ ດຽວໄປແລ້ວຊິຂໍໄປປູກຢູ່ນາ ໄປຕັດຫຍ້າຕັດເຫຍື້ອກ່ອນ. ໄປແລ້ວບ່າວນິວຊິພາພີ່ນ້ອງໄປເບິ່ງນາບ່າວນິວ ຢາກໄປຢູ່ບໍ່ພີ່ນ້ອງເອີຍ? ຄອມເມັນມາໃຫ້ບ່າວນິວຮູ້ໜ່ອຍເດີ. ແລ້ວເຈົ້າວ່າຊິປູກຜັກ ປູກຜັກຫຍັງ? ຜັກໃນໃສ? ເຈົ້າວ່າຊິຊື້ຜັກມາປູກນາເຮົາ. ອ້າວ ເຈົ້າບໍ່ເຮັດຄອກມັນ ເຈົ້າໄປຫາໄມ້ມາເຮັດຄອກມັນກ່ອນ ແລ້ວຊິຊື້ມາໃຫ້. ມັນບໍ່ຍາກເຮັດນະ. ຮະ? ຈັກ ມັນເປັນຄິວປອມຕິ. ບໍ່ໄດ້ມີເດ້. ຫາຫຍັງ ຫາຫຍັງ? ບໍ່ໄດ້ມີເດ້. ຫາຫຍັງ? ໝາກເຜັດ ໝາກເຜັດຕຳ. ເຮີ ໄດ້ແຕ່ປາແດກຕວງ. ໃຜຊິໄປຊື້ລະບາດນີ້? ລົດຈັກກໍບໍ່ມີ ລົດຈັກກໍບໍ່ມີ. ເອົາມາປາແດກນະ ຈອດໄວ້ນີ້ໂລດໜ້ອຍລົດຈັກ. ໄດ້ຢູ່ເພິ່ນ. ເອົ້າ ພໍ່ເຈົ້າກໍມາ ພໍ່ອ້າຍກໍຢູ່. ເພິ່ນເຮັດກິນ ເພິ່ນບໍ່ໄດ້ໃສ່ໝາກເຜັດບໍ່? ມີແລ້ວໝາກເຜັດແຫ້ງ. ມັນບໍ່ມີໝາກເຜັດຫຍັງຈັກຢ່າງດຽວນີ້ນະ. ບໍ່ ເຮົາກໍຊື້ແຕ່ອັນ ມີບໍ່ໝາກເຜັດ? ໝາກເຜັດ ມາແດ່. ເຜັດດິບເຜັດແຫ້ງມີເບິດ. ນັ້ນ ເຈົ້າຢ່າເຮັດກັບລະບົບຊ່າງໂຕນີ້ນະ. ເຈົ້າເບິ່ງໜ້ອຍ. ເຮົາກໍຊື້ມາແປ້ງນົວສອງຖົງ ເກືອສອງຖົງ. ຮະ ເຈົ້າຊື້ມາບໍ່? ເດ້ ເງິນໃຜ? ເງິນເຮົາ. ໂອ້ ຈັ່ງຊີ້ ຈັ່ງຊີ້. ຫັ້ນ ໃນກະຖົງມັນກໍມີຫັ້ນ ໃນຫອຍເສົາຫັ້ນ. ອີຫຍັງ ຈັບ ຈັບ. ກະທຽມບໍ່ຢູ່ໃນຖົງນະ. ອີຫຍັງກໍເພິ່ນ ນີ້ເດ້ ເດ້ ເຈ້ນ້ອຍ ຜູ້ຄ້າຄາລະວະ. ກະທຽມເຮົາມາຢູ່ ເອົາມີແລ້ວ ມີແລ້ວຫັ້ນນະ. ໂອ້ຍ ຍັງເພິ່ນເປີດສຽງຍັງດີ. ເອົາມາໃນເຫຍຖົງກະຖິນນະ. ເນາະ ກຸກກູຈຸກ ກຸກກູຈຸກ. ຄຸງເລີຍວ່າສຽງຕູ້ນະ. ໄດ້ແລ້ວ ມັນດັງ. ພຸ້ນມາແລ້ວພຸ້ນ. ມາບໍ່? ມາແລ້ວ. ຈັກອີຫຍັງນູດກຸລຸກກຸກຢູ່. ມັນແນວມັນເດ້ ມັນມາແຕ່ມັນແຫຼະ. ສ້າງວ່າ ໂອ້ຍ ໄດ້ແລ້ວ. ໂອ້ຍ ຫົວກຸ້ງສຸກແລ້ວບໍ່ຈັກ. ນ້ອຍໆ ປິ່ນໜ້າມາໃໝ່. ໂອເຄ ເສີບ ເອົາລະ ໄປອັນ ກິນ ຊອນເພິ່ນກິນໄດ້ເນາະ. ກິນຢັນໜວດມັນພຸ້ນແຫຼະ. ເຈົ້າເຊື່ອບໍ່ນ້ອຍວ່າກຸ້ງມີຕາດຽວ? ເຂົາຈົນຢູ່ຟາມໃຫຍ່ຢູ່ໄທນະ. ເພິ່ນຕັດອອກຕິ? ອີ່ຫຼີ ຕົວະ. ເອົາອີ່ຫຼີ ແຕ່ວ່າຢູ່ນີ້ກຸ້ງນ້ຳຂອງເດ້ນີ້ນະ ກຸ້ງລ້ຽງເພິ່ນຕັດໄດ້. ບໍ່ໄດ້ກຸ້ງ ກຸ້ງທະເລ ກຸ້ງທະເລໄດ໋ນີ້. ກຸ້ງທະເລ ວ່າກຸ້ງອັນແບບຟາມນະ. ກຸ້ງຟາມ ກຸ້ງແມ່ນ້ຳ ເຂົາຕັດຕາ ອັນນີ້ກຸ້ງທະເລ. ເພາະວ່າເພິ່ນຕັດເພື່ອໃຫ້ແບບວ່າ ຈັກ ໃຫ້ມັນໃຫຍ່ ໃຫ້ມັນໃຫຍ່ ຕອນແບບຄືເຮົາລ້ຽງໝູລ້ຽງ. ແມ່ນແຫຼະ ໝູເລີຍໄປຕັດຫຳມັນແລ້ວມັນຕຸ້ຍວ່າ. ເອົ້າ ກັບຫາງ ພ້ອມ ມັນບໍ່ກຸຍພ້ອມ. ຂາຍຍາກແຮງໝູອັນຕອນ. ບໍ່ ເພິ່ນບໍ່ຢາກຊື້ ໄປຄົວນຳ ຂຶ້ນແຮງເພິ່ນວ່າ. ຫາແນວເຮັດເດ້ຄົນເຮົາເນາະ. ຮູ້ຈັກມັນຕິ? ເຄີຍລ້ຽງຂາຍໂຕບັກໃຫຍ່ ເພິ່ນໃຫ້ລາຄາແຕ່ 4-5 ແສນ. ບໍ່ ເພິ່ນເອົາໄປຈ້ຳທີ່ເມືອງ ແບບວ່າມັນກຸຍແຮງ ເພິ່ນວ່າໝູບໍ່ຕອນ ເພິ່ນເລີຍບໍ່ຢາກຊື້. ຕອນລະເປັນຕາຢ້ານຊັ້ນເນາະ ປາດຫຳມັນເນາະ. ຕອນຄົນກັນນັ້ນແຫຼະ. ຕອນບໍ່ນ້ອຍເດີ. ຮະ? ຕອນບໍ່? ຕອນຫຍັງ? ຕອນຫຍັງກໍຕອນ. ຕອນຫຍັງນີ້? ຕອນແບບໃດ? ຕອນເຮັດມັນ. ເຮັດແບບໃດ? ປາດລູກຖິ້ມ. ເອີຍ ເຮົາກໍບໍ່ໄດ້ລູກແລ້ວ ເຮົາເຖົ້າ ໃຜຊິລ້ຽງເຮົາ? ເອົາກູ ມີແຕ່ລູກຫັ້ນແຫຼະ ຊິຂໍເງິນນຳໂຕບັດເຖົ້າ. ຢ່າມາ ເຮົາກໍມີຜູ້ ເຮົາກໍມີຜູ້ລ້ຽງເດ້. ໄອ້ຕາ ເຮົາວ່າມອດກໍເປັນຈັງຄືລຳຄານແທ້ດຽວນີ້. ເປີດໄວ້ເຮັດຫຍັງ? ເປີດໄວ້ໃຫ້ນ້ອງຟັງ. ໂອ້ຍ ຄົນນະບໍ່ຢາກຟັງ. ແຮງເວົ້າແຮງລຳຄານເຂົາ ເວົ້າກັບສຽງອັນນີ້ນະ. ກິນໝາກກະຖິນ ກິນແລ້ວນ້ຳປາ. ເອົາແບບເຜັດໆບໍ່ ຫຼືບໍ່ເຜັດແຮງ? ມັນຄັນຢູ່ໄດ໋ຕາ. ບໍ່ເຜັດແຮງເນາະ. ບໍ່ເຜັດແຮງ. ມັນພໍໂຕ. ເອີຍ ເຜັດໆຈຶ່ງແຊບ ບໍ່ເຜັດບໍ່ແຊບໃດ ທັງລູກແລະກະທຽມໃດ. ເຊື່ອມຕໍ່ເບິ່ງເອົານີ້ ໂທລະສັບນີ້ມາເຊື່ອມເບິ່ງ ໄວຟາຍບໍ່? ໂອ້ຍ ເຊື່ອມໃຫ້ເພິ່ນແດ່ເດ. ເດ ໄວຟາຍພໍ່ເຮົານະ ເຂົາວ່າ. ເຮັດເບິ່ງດູ. ໄປເດີຊະພີ່ນ້ອງເອີຍ ດຽວໄປເບິ່ງໄປຊົມກັນໃນຕອນກິນພຸ້ນແຫຼະພີ່ນ້ອງເອີຍ. ສຳລັບຄລິບນີ້ ບ່າວນິວຂໍໂຕລ່ຳລາກ່ອນພີ່ນ້ອງເອີຍ. ຈັ່ງໃດກໍຢູ່ດີມີແຮງໝົດທຸກຜູ້ທຸກຄົນເດີພີ່ນ້ອງເອີຍ. ໂດຍ ສະບາຍດີນ້ອຍ ສະບາຍດີ. ລືມເຫັນປຸກເກືອຢູ່ນີ້ ເອີ ລົດຕັດຊົງ.